ມື້ນີ້ເຮົາມາຂໍເຂົ້າໃຈກ່ຽວກັບໂຄງສ້າງໄດນາມິກຂອງ RAG ເນາະ ທີ່ວ່າເປັນຫຍັງ RAG ມັນຈະມີການກ່ຽວຂ້ອງກັບ LLM ແນວໃດ? ກ່ອນອື່ນເຮົາຈະຕ້ອງເຂົ້າໃຈວ່າ LLM ແມ່ນແນວໃດ? LLM ແມ່ນ Large Language Model ນັ້ນກໍຄືໝາຍເຖິງວ່າ ທີ່ເວົ້າໃຫ້ພາສາຄົນເຂົ້າໃຈງ່າຍໆ ກໍຄືວ່ານັ້ນກໍຄື ChatGPT, Gemini, Claude, DeepSeek ຫຍັງຕ່າງໆ ເຂົາເອີ້ນວ່າ LLM ທີ່ແມ່ນວ່າ AI ທີ່ໄດ້ຮັບການເທຣນໂມເດວຂໍ້ມູນທີ່ຂະໜາດໃຫຍ່ ແລະ ເອົາໄປຕອບຄຳຖາມແບບກວ້າງເປີດນີ້ແມ່ນພວກນີ້ຈະເຮັດໄດ້ດີ. ແຕ່ບາດນີ້ RAG ມັນແມ່ນຫຍັງ? RAG ກໍໝາຍຄວາມວ່າເປັນ ຄັນເວົ້າໃຫ້ເຂົ້າໃຈງ່າຍ ເຮົາກຳລັງຈະສ້າງ AI ສະເພາະດ້ານ. ໝາຍຄວາມວ່າ LLM ນີ້ມັນບໍ່ສາມາດເຮັດໃຫ້ຊອກຂໍ້ມູນສະເພາະດ້ານເຈາະຈົງໄດ້. ຢ່າງເຊັ່ນວ່າຂໍ້ມູນຂອງບໍລິສັດເຮົາ, ຢ່າງເຊັ່ນວ່າກ່ຽວກັບນະໂຍບາຍຫຍັງຕ່າງໆ, LLM ພວກນີ້ຈະບໍ່ຮູ້ ແລະ ກໍຈະເປັນຄວາມລັບຂອງບໍລິສັດ, ແຕ່ວ່າຂໍ້ມູນນັ້ນກໍບໍ່ໄດ້ເປີດເຜີຍ. ໃນການທີ່ເຮົາຈະສ້າງ RAG LLM ນັ້ນ ເຮົາບໍ່ສາມາດສ້າງ LLM ໄດ້ແຂ່ງໄດ້ທັນກັບບໍລິສັດເຫຼົ່ານີ້, ແຕ່ເຮົາກຳລັງຈະຮຽນການສ້າງ AI ເພື່ອພັດທະນາ ເພື່ອມາໃຫ້ເປັນນີ້ກໍ AI ສະເພາະດ້ານ ນັ້ນກໍຄື RAG ນັ້ນກໍຄືໝາຍຄວາມວ່າປຽບທຽບໃສ່ບົດເສັງ ນັ້ນກໍຄື Open Book Exam ໝາຍຄວາມວ່າເຮົາມີຂໍ້ມູນຕົວນີ້ ເຮົາສ້າງລະຫັດຕົວນີ້ເຂົ້າມາ ແລ້ວກໍເຮົາເອົາໄປເທຣນໃຫ້ AI ພວກນັ້ນມາຕອບຂໍ້ມູນຕາມນີ້. ນັ້ນກໍຄືເຮົາຈະໃຊ້ພະລັງຂອງ AI ຫັ້ນເປັນ engine ແລະ ໂດຍອີງໃສ່ຄຳຕອບນີ້. ໂຄງສ້າງຫຼັກການນີ້ກໍຄືນີ້ ໃນການສ້າງ RAG Pipeline ເລີ່ມຕົ້ນທຳອິດ Vector Retrieval ໝາຍຄວາມວ່າເຮົາເອົາຂໍ້ມູນຕົວນີ້ມາ ຄັນເວົ້າວ່າໃຫ້ອັນກໍຄືມາ embed ໃນກ່ອນ ອັນຂໍ້ມູນເຮົາມາຈັດລຽງຂໍ້ມູນນີ້ ແລ້ວມາສ້າງເປັນ vector ນັ້ນກໍຄື vector ຈະເຮັດໃຫ້ຄອມພິວເຕີສາມາດອ່ານຂໍ້ມູນທີ່ເຮົາມີນີ້ ໂດຍການອ່ານເປັນຕົວເລກ ແລະກໍ query ນັ້ນກໍຄືການສ້າງເປັນລະບົບຖານຂໍ້ມູນທີ່ວ່າເພື່ອຈະເອົາໄປໃຫ້ AI ພວກນີ້ ນັ້ນກໍຄື LLM ຕົວນີ້ມາຕອບ ແລ້ວເພື່ອຈະໄດ້ຂໍ້ມູນທີ່ວ່າຖືກຕ້ອງຕາມອົງກອນ ແລະ ມີຄວາມການ response ທີ່ວ່າຖືກຕ້ອງ ໂດຍທີ່ໃຊ້ຕົ້ນທຶນ engine ຂອງພວກ ChatGPT, Gemini ນີ້. ຄັນເວົ້າໂດຍລວມນັ້ນກໍຄື LLM ຍາດໄປຍາດເວົ້າ ເພາະວ່າເຄື່ອງມືນີ້ເຮົາຈະມາເທຣນຕົວນີ້ ແລະ ເຮັດໃຫ້ AI ຂອງເຮົາສະຫຼາດສະເພາະດ້ານຄວາມຮູ້ເລິກ ຕອບບໍ່ມີການຄາດເຄື່ອນທີ່ນ້ອຍທີ່ສຸດ. ຖ້າຫາກປາສະຈາກ RAG ລະ ເຂົາເອີ້ນວ່າຂໍ້ມູນເຮົາຈະ hallucinate ເວົ້າເປັນພາສາໄວລຸ້ນໃຫ້ເຂົ້າໃຈງ່າຍກໍຄືຂໍ້ມູນເຮົາຈະມັນຫຼອນ. ນັ້ນກໍຄືການແກ້ໄຂບັນຫາຂອງເຮົາ, ນັ້ນກໍຄືເປົ້າໝາຍຂອງການສ້າງ AI ເພື່ອໃຊ້ເອງ, ນັ້ນກໍຄື RAG ຄຳຕອບ. ລາກ່ອນ, ແລ້ວພົບກັນໃໝ່. ມື້ນີ້ນອນຫຼັບຝັນດີ, ທ່ຽງຄືນລະ.